ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ຫຼືວ່າພິທີກຳຕ່າງໆ ການຫາຢູ່ຫາກິນຢູ່ພູຢູ່ປ່າແບບນີ້ຂອງຊົນເຜົ່າອາຄາ ໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມນຳກັນເນາະ. ວັນນີ້ເຮົາມາເຂົ້າປ່າກັນ ປະມານຕອນແລງພຸ້ນ ເຮົາຈຶ່ງກັບມາຢາມເບິ່ງອີກທີໜຶ່ງ ເພາະວ່າຕອນນີ້ເຮົາຊິໄປຫາເຮັດແນວອື່ນ ກໍຄືຊິໄປຈັບປາກັນທຸກຄົນ. ດຽວຕອນແລງເຮົາຈະໄປລຸ້ນນຳກັນວ່າເຮົາຊິໄດ້ຈັກໂຕນ. ໂອເຄ ດຽວເຈີກັນໃໝ່ໃນຕອນແລງເດີ ໂອເຄເດີທຸກຄົນເດີ. ສະບາຍດີຕອນແລງເດີທຸກຄົນເດີ. ຕອນນີ້ເວລາປະມານນີ້ເນາະ 6 ໂມງແລງເດີທຸກຄົນເດີ. ຕອນນີ້ເຮົາຊິໄປເບິ່ງກັບດັກກາວທີ່ເຮົາວາງໄວ້ຫັ້ນ ມັນຈະມີໂຕແມ່ນຫຍັງຖືກບໍ່ ຈະມີນົກແມ່ນຫຍັງຖືກບໍ່ເນາະ. ດຽວລຸ້ນໄປນຳກັນ. ໂອເຄ ເຫັນບໍ່ ຕົວນີ້ບໍ່ຖືກ. ເອີຍ ໂອ້ ຖືກຕົວໜຶ່ງພີ່ນ້ອງ ຖືກຕົວໜຶ່ງ. ນີ້ ເຫັນບໍ່ ຕົວໜຶ່ງ ຕົວນ້ອຍໆໜຶ່ງ. ນີ້ ເຫັນບໍ່ ຄືເຮົາປະຕິເສດບໍ່ໄດ້ເລີຍວ່າເຮົາຊິບໍ່ກິນມັນຫັ້ນນະ. ຄືຢ່າງໜ້ອຍກໍກິນໄດ້ ເພາະວ່ານົກແບບນີ້ມັນກໍບໍ່ໄດ້ຜິດກົດໝາຍ ຫາກິນແບບນີ້ມັນບໍ່ໄດ້ຜິດກົດໝາຍຫັ້ນນະທຸກຄົນ. ເຮົາຫຼີກລ່ຽງບໍ່ໄດ້ວ່າຊິບໍ່ກິນມັນ ຢ່າງທີ່ບອກໄປເນາະ ເພາະວ່າທາງເລືອກຊີວິດຍັງບໍ່ຫຼາຍປານໃດ ສຳລັບຄົນບ້ານນອກບ້ານນາ. ແລ້ວກໍສຳລັບມີແຕ່ຊາວບ້ານຫາກິນແບບນີ້ ມັນກໍບໍ່ໝົດດອກພີ່ນ້ອງເນາະ ຖ້າບໍ່ມີນາຍທຶນເຂົ້າມາ. ໂອເຄ ບໍ່ດຣາມາກັນເນາະ. ນີ້ໄດ້ຕົວໜຶ່ງ ດຽວຊິເບິ່ງໄປເລື້ອຍໆ. ຕົວນີ້ບໍ່ຖືກ ແຕ່ວ່າຕົວລົມຖືກເນາະທຸກຄົນ. ນີ້ ຕົວນ້ອຍໆ ມັນຕົກໃສ່ນ້ຳລະ. ນີ້ນະ ຕົວນ້ອຍໆໜຶ່ງ. ຊິເກັບໄປເລື້ອຍໆ ດຽວໄປຈືນກິນ. ໂອເຄ ນີ້ເນາະ ມັນຖືກຕົວດຽວ ຫຼຸດລະ. ຕົວນ້ອຍໆໜຶ່ງ. ວາງໄວ້ຫຼາຍສຸດໆ ສຸດທ້າຍຖືກຕົວດຽວ ແລ້ວກໍໝັ້ນໃຈທີ່ສຸດວາງນີ້. ເອີ ສົງໄສມັນບໍ່ລົງມາກິນ ເພາະວ່າຕອນເຮົາມາໃສ່ນີ້ກາຍເວລາ ປົກກະຕິມັນຈະລົງມາອາບນ້ຳຕອນປະມານ 11 ໂມງຫາ 12 ໂມງນະ. ຄ່ອນຂ້າງ ຕອນເຮົາມາວາງຄ່ອນຂ້າງມັນໃກ້ຍາມມັນກິນ ໃກ້ຍາມມັນມາອາບແລ້ວ. ໂອເຄ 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 ໄປຕໍ່. ເຮົາຊິໄປເບິ່ງໂຕສຸດທ້າຍເນາະ ລຸ້ນໄປນຳກັນວ່າຖືກບໍ່. ມື້ນີ້ບໍ່ຄ່ອຍໝານປານໃດ ບໍ່ຄ່ອຍໝານພີ່ນ້ອງເອີຍ. ໂອ້ ຫຼຸດຄືກັນ ສາມໂຕ ສີ່ໂຕຫຼຸດ. ໂອ້ ບໍ່ຫຼຸດ ບໍ່ຫຼຸດ. ນີ້ຢູ່ພີ້ຫຼຸດໂຕໜຶ່ງ ເຫັນບໍ່? ເປັນເຕັມແຕ່ຂົນ ແຕ່ວ່າຖືກສອງໂຕພີ່ນ້ອງ. ໂອ້ ສາມສີ່ໂຕກອງກັນ. ໂອ້ ນີ້ ໂຊກດີ. ອັນນີ້ໜຶ່ງໂຕ ໂຕໜຶ່ງຍັງບໍ່ຕາຍເທື່ອ. ສີ່ໂຕຢູ່ພີ້ເນາະ ສີ່ໂຕ ສີ່ໂຕ. ແລ້ວກໍນີ້ ໂຕສຸດທ້າຍຖືກຫຼາຍສຸດ. ອັນນີ້ກໍສອງໂຕ ໂຕນີ້ຍັງບໍ່ຕາຍເທື່ອ. ນີ້ ໂອ້ ຫຼຸດໄປຈັກໂຕເຮົາບໍ່ຮູ້. ຫຼຸດໄປໜ້າຈະແມ່ນສອງໂຕເນາະ ທັງແຈພຸ້ນ ສອງໂຕ. ໂອ້ໂຫ ນີ້ ຍັງບໍ່ຕາຍໂຕນີ້ນະ. ໂຕນີ້ຕາຍແລ້ວ ເພາະວ່າມັນຈົມນ້ຳ. ມັນຫຼຸດ ເສຍດາຍ. ເອົາໂຕນີ້ອອກກ່ອນ. ໂຕນ້ອຍໆກໍຖືກ. ອັນນີ້ສອງໂຕເດີ ພໍໄດ້ປີ້ງ ພໍໄດ້ປີ້ງ. ສອງໂຕ ໂຕນ້ອຍໆໜຶ່ງ ສາມໂຕ ນີ້ ສາມໂຕ ສີ່ໂຕ. ມັນບໍ່ຕາຍເລີຍ. ນີ້ທຸກຄົນ ສະເພາະວາງດຽວນີ້ເນາະ ຖືກໜຶ່ງໂຕ ໂຕນ້ອຍໆ ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ສີ່ໂຕ ແລ້ວກະຫ້າໂຕ ຫົກໂຕ ເຈັດໂຕເດີ ເຈັດໂຕພຸ້ນນະທຸກຄົນ. ແຕ່ວ່າໂຕນ້ອຍໆ ບໍ່ຖືກໂຕໃຫຍ່ຈັກໂຕເນາະ. ນີ້ ນີ້ທຸກຄົນ ພໍໄດ້ປີ້ງຢູ່ ນີ້ເນາະ ໄດ້ 10 ປາຍໂຕ. ນີ້ທຸກຄົນ ເຮົາຊິນັບເບິ່ງວ່າໄດ້ຈັກໂຕເນາະ. ໜຶ່ງ ສອງ ສາມ ສ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕທຸກຄົນ. ໄດ້ 11 ໂຕ ພໍໄດ້ປີ້ງນະ ພໍໄດ້ປີ້ງໃບເຂົ້າໜຽວມື້ອື່ນຕອນເຊົ້າຕອນເຮັດວຽກເນາະ. ນີ້ແຫຼະ ໂອເຄ ຄືຢາກໃຫ້ທຸກຄົນເຫັນເບິ່ງວ່າມັນເປັນວິຖີຊີວິດຫຼາຍກວ່າຊິດຣາມາເນາະ. ຂ້ອຍກໍເຊື່ອວ່າຫຼາຍຄົນກໍຊິເຂົ້າໃຈວິຖີຊີວິດແບບນີ້ຢູ່ແລ້ວ ແຕ່ວ່າເຜື່ອ FC ບາງທ່ານທີ່ບໍ່ເຂົ້າໃຈເນາະ ຫຼືວ່າບໍ່ເຄີຍຜ່ານວິຖີຊີວິດແບບນີ້ເນາະ ກໍຊິດຣາມາວ່າ ຄືບໍ່ຫາແນວອື່ນກິນນະ. ຖ້າເຈົ້າມາຢູ່ແບບຂ້ອຍນີ້ ເຈົ້າຊິເຂົ້າໃຈວ່າ ຄືຕ້ອງເປັນຫຍັງຕ້ອງຄືບໍ່ຫາແນວອື່ນກິນນະ. ຢາກຮູ້ປະສົບການແບບນີ້ເນາະ ລອງມາສຳຜັດຕົວເອງກັບຕົວເອງໄດ້ເນາະ. ດຽວລໍໃຫ້ໂຄວິດໝົດ ແລ້ວກະພີ່ນ້ອງ ບໍ່ວ່າພີ່ນ້ອງຢູ່ຝັ່ງໄທຝັ່ງລາວ ບໍ່ວ່າຢູ່ໃສເນາະ ເຊີນເນາະ ມາທ່ຽວໄດ້ ມາຢາມເບິ່ງວິຖີຊີວິດແບບນີ້. ໂອເຄ ໂອເຄ ທຸກຄົນ ມື້ນີ້ເຮົາກໍຊິລາທ່ານຜູ້ຊົມໄປເທົ່ານີ້ກ່ອນເນາະ. ຖ້າຜູ້ໃດມັກຄລິບບ້ານໆແບບນີ້ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ. ໂອເຄ ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີ. ຕອນນີ້ຕ້ອງໄດ້ເວລາກັບບ້ານກັນແລ້ວ. ບໍ່ຄ່ອຍໄດ້ເຫັນໜ້າເນາະມື້ນີ້ ເພາະວ່າບໍ່ມີຕາກ້ອງ.